ນັ້ນ. ຂໍນອບນ້ອມແດ່ພະທຳຄຳສອນທີ່ພະສາສະດາຊົງຕັດໄວ້ດີແລ້ວ. ຂໍນອບນ້ອມແດ່ພະອະລິຍະສົງ. ຂໍຄວາມສຸກໃນທຳຈົ່ງມີແດ່ພວກເຮົາທັງຫຼາຍທີ່ຢູ່ໃນທີ່ນີ້. ຟັງທຳຕາມພະໄຕປິດົກເດີ້. ພວກເຮົາເຮັດບຸນເຮັດກຸສົນ ເຮົາບໍ່ຮູ້ ເຮົາບໍ່ຮູ້ເຮັດ ບໍ່ຮູ້ທຳເນາະ. ຕ້ອງຮູ້ເຮັດ ມັນຈຶ່ງໄດ້ບຸນ. ພວກເຮົາເຫັນບໍ່ ຄວາຍອາບນ້ຳ ມັນສະອາດບໍ່? ຫາ ຄວາຍອາບນ້ຳສະອາດບໍ່? ໂດຍ ບໍ່ສະອາດ. ບໍ່ເປັນຕາອາບເນາະ ບໍ່ອາບຍັງດີກວ່າ. ໂດຍ ພວກເຮົາເຮັດບຸນຄືກັນ. ໂດຍ ຖ້າເຮັດບໍ່ເປັນຫັ້ນ ບໍ່ເຮັດດອກ ເຮັດມັນບໍ່ໄດ້ບຸນເດີ້. ຍິນບໍ່ລະແມ່ອອກ? ຮະ ແມ່ອອກ ເຫັນບໍ່ຄວາຍອາບນ້ຳແມ່ອອກ? ຫາ ພາຍນີ້ເຫັນບໍ່ຄວາຍອາບນ້ຳ? ເຫັນ. ມັນອາບນ້ຳມັນສະອາດບໍ່? ບໍ່ສະອາດ. ແຮ່ງອາບແຮ່ງເປື້ອນເນາະ. ແຮ່ງອາບແຮ່ງເປື້ອນ. ຄົນເຮົາຄືກັນ ຖ້າເຮັດບຸນບໍ່ເປັນນະ ບໍ່ໄດ້ບຸນ ມີແຕ່ເສຍເງິນຊື່ໆ ເສຍເຂົ້າເສຍຂອງຊື່ໆ. ເຊັ່ນວ່າເຮົາເອົາອາຫານນີ້ໄປໃຫ້ພໍ່ໃຫ້ແມ່ເຮົາຢູ່ປ່າຊ້າເນາະ ພໍ່ແມ່ເຮົາຈັກໄປໃສ ບາງທີຜູ້ລົງນະລົກພຸ້ນກໍບໍ່ຮູ້. ເຮົາບໍ່ເຮັດບຸນຕອນເປັນເນາະ ບາງທີເປັນເປດ ເປັນອະສຸລະກາຍ ເປັນສັດເດຍລະສານຫັ້ນນະ. ຖ້າພໍ່ແມ່ເຮົານີ້ໄປເກີດເປັນມົດເປັນປວກ ເປັນໝາຈິ້ງຈອກ ໝາໃນຢູ່ປ່າ ເພິ່ນຊິມາກິນຫັ້ນນະ ກໍໄດ້ກິນຢູ່ເນາະ. ໝາໃນໝາປ່າຫັ້ນນະ ມັນມາກິນເນາະ. ແຕ່ຢາກບໍ່ແລະໃຫ້ພໍ່ແມ່ເຮົາກິນອາຫານບູດອາຫານເນົ່າ? ຮະ? ບໍ່ຢາກ. ສະນັ້ນເຮົາຕ້ອງເຮັດບຸນໃຫ້. ບາງທີເຮົາເອົາອາຫານນີ້ໄປປະໄວ້ ອາຫານສັດ ອາຫານສັດນັ້ນນະ ອາຫານສັດກໍຄືນົກມັນກໍກິນໝາກໄມ້ ໝາໃນ ໝາປ່າ ໝາຈິ້ງຈອກ ມັນກໍກິນຊາກສົບ ເຫັນເດີ້ ມັນຄວັດກິນຊາກສົບເນາະ. ຊາກສົບຄົນໃຫ້ມັນກິນເນາະ. ພໍ່ແມ່ເຮົາຕາຍ ເຮົາກໍບາງທີບໍ່ໄດ້ຢູ່ຫັ້ນດອກ ພຸ້ນໄປຢູ່ນີ້ເຮັດຄວາມດີໄປສະຫວັນ ເຮັດຄວາມຊົ່ວໄປນະລົກເດ້ເນາະ. ຈັ່ງຊັ້ນເຮົາຕ້ອງເຮັດບຸນເຮັດມັນຖືກເນາະ ເຮັດມັນຖືກ. ສົມມຸດວ່ານີ້ເຮົາມີພີ່ນ້ອງຢູ່ໃນຄຸກ ເຮົາມີພີ່ນ້ອງຢູ່ໃນຄຸກຫັ້ນນະ ເຮົາເຮັດຈັ່ງໃດເຮົາຊິໄດ້ໃຫ້ພີ່ນ້ອງເຮົາກິນ? ເຮົາເອົາໄປໃຫ້ນີ້ບາງທີບໍ່ໄດ້ກິນ ບໍ່ໄດ້ກິນ ເຂົາຂັງໄວ້ໃຫ້ຕາຍເລີຍ ເຂົ້າໃຈບໍ່? ຈັ່ງຊັ້ນນີ້ນະ ຖ້າບາງທີນີ້ພີ່ນ້ອງເຮົາຢູ່ໃນຄຸກນີ້ ໂທດເບົາກໍພໍໄດ້ກິນຢູ່ ແຕ່ໂທດເບົາເຮັດຈັ່ງໃດຊິໄດ້ກິນ? ໂທດເບົາກໍຕ້ອງເອົາໄປໃຫ້ຕຳຫຼວດແດ່ເນາະ ແມ່ນບໍ່? ຕຳຫຼວດຫັ້ນກໍຊິກິນແລ້ວກໍຊິເອົາໃຫ້ພີ່ນ້ອງເຮົາກິນ. ອັນນີ້ຄືກັນ ອັນນີ້ຄືກັນຫັ້ນນະ ພີ່ນ້ອງເຮົາບໍ່ໄດ້ຕາຍໄປແລ້ວ ບໍ່ຮູ້ຈັກໄປຢູ່ໃສ. ສະນັ້ນເຮົາຕ້ອງເຮັດບຸນຫາ ເຮັດບຸນນີ້ເຫັນໃຫ້ນຳພະນຳສົງນີ້ແຫຼະເນາະ. ເຮົາໃຫ້ທານສັດເດຍລະສານ 100 ໂຕ ກໍບໍ່ທໍ່ຄົນຜູ້ໜຶ່ງ ໃຫ້ຄົນຜູ້ມີ ໃຫ້ຄົນ 100 ຄົນກໍບໍ່ທໍ່ຜູ້ມີສິນຜູ້ໜຶ່ງ ຜູ້ມີສິນຫ້ານະ. ໃຫ້ຜູ້ມີສິນຫ້າ 100 ຄົນ ບໍ່ທໍ່ຜູ້ມີສິນແປດເນາະ. ແຕ່ເຮົາບໍ່ສະຫຼາດດອກ ເຮົາຊິສະມາທານສິນແປດ ແລ້ວໃຫ້ຄົນອື່ນມາໃຫ້ທານ ເຮົາບໍ່ສະຫຼາດ. ສະນັ້ນຈົ່ງໄປຮຽນເອົາຢູ່ພູກະປີດເດີ ໄປຮຽນນະ. ຢາກເຮັດບຸນໃຫ້ພີ່ໃຫ້ນ້ອງ ໃຫ້ພໍ່ໃຫ້ແມ່ນີ້ ໃຫ້ທານໃຫ້ຜູ້ມີສິນແປດ ກໍອຸທິດສ່ວນບຸນສ່ວນກຸສົນໄດ້ຄືກັນເນາະ ແຕ່ວ່າບໍ່ຫຼາຍ ບໍ່ຫຼາຍເທົ່າພະ. ຖ້າເຮົາໄດ້ພະນີ້ໄດ້ບຸນຫຼາຍເດີ ໄດ້ພະນີ້ໄດ້ບຸນຫຼາຍ. ເຮົາໄດ້ທານເຂົ້ານ້ຳໂພຊະນາອາຫານ ແມ້ແຕ່ໜ້ອຍດຽວກໍອຸທິດສ່ວນບຸນສ່ວນກຸສົນໃຫ້ໄດ້ແລ້ວເນາະ. ໃນພວກເປດ ຖ້າພໍ່ແມ່ເຮົາຕາຍເປັນເປດນັ້ນນະ ເພິ່ນກິນອາຫານບູດອາຫານເນົ່າໄດ໋. ຢາກບໍ່ໃຫ້ພໍ່ແມ່ກິນອາຫານບູດອາຫານເນົ່າ? ບໍ່ຢາກ. ບໍ່ຢາກ. ກິນຂີ້ມູກ ກິນຂີ້ມູກນ້ຳລາຍ ກິນອຸດຈາລະປັດສະວະ ກິນອັນນະ ອຸດຈາລະປັດສະວະ ຄືເຮົາຖ່າຍອອກໃນຫ້ອງນ້ຳຫັ້ນ ເຮົາຖ່າຍພຸ້ນນະ ຕາກແດດຕາກລົມພຸ້ນນະ ມັນແຫ້ງແລ້ວເຂົາກໍກິນ ຫຼືມັນບໍ່ທັນແຫ້ງເຂົາກໍກິນ. ອາຫານຂອງເຂົາ ອາຫານຂອງເປດເດີ ອາຫານຂອງເປດແບບນັ້ນ. ອັນນີ້ອາຫານຂອງຄົນ ເຮັດຈັ່ງໃດຊິໃຫ້ເປດມັນໄດ້ກິນ? ເຮົາກໍຕ້ອງເຮັດບຸນ ເຮັດບຸນຫາ ເຮັດບຸນຫາແຫຼະ ເຮັດບຸນແລ້ວກະໄດ້ທານໃຫ້ຄູບາອາຈານປຶບ ແລ້ວເຮົາອຸທິດໄດ້ບຸນມັນເກີດໃນໃຈເຮົາແລ້ວໄດ໋. ເຮົາອຸທານ ເຮົາອຸທິດແລ້ວ ເຮົາອຸທິດ ເຮົາວ່າແນວນີ້ ບາງທີບໍ່ຕ້ອງຢາດນ້ຳ ບໍ່ຕ້ອງຢາດນ້ຳ ບໍ່ຕ້ອງ ມັນຫຍຸ້ງຍາກ ນ້ຳເອົາມາໃຫ້ອາຈານສັນ ອາຈານດື່ມ ສະບາຍດີກວ່າບໍ່? ເຮົາອຸທິດແບບນີ້ ອຸທິດບຸນ ຂໍສ່ວນບຸນສ່ວນກຸສົນນີ້ ຈົ່ງໄປເຖິງຍາດຂອງຂ້າພະເຈົ້າທັງຫຼາຍ, ຂໍຍາດຂອງຂ້າພະເຈົ້າທັງຫຼາຍຈົ່ງມີຄວາມສຸກ. ອັນນີ້ເຮົາບໍ່ຮູ້ວ່າໃຫ້ຜູ້ໃດ, ແຕ່ວ່າໃຫ້ແຕ່ຍາດເຮົາ. ຖ້າວ່າເຮົາຊິໃຫ້ພີ່ໃຫ້ນ້ອງເຮົາ ເຈາະຈົງຊື່, ຂໍສ່ວນບຸນສ່ວນກຸສົນນີ້ຈົ່ງໄປເຖິງພໍ່ຂອງຂ້າພະເຈົ້າ, ຂໍໃຫ້ພໍ່ຂອງຂ້ານ້ອຍຈົ່ງມີຄວາມສຸກ. ເທົ່ານີ້ກໍໄດ້ບຸນແລ້ວເດີ. ພຽງແຕ່ໃຫ້ທານນ້ຳຂວດໜຶ່ງ, ຜ້າຜືນໜຶ່ງ, ເຂົ້າຄຳໜຶ່ງ ກໍໄດ້ບຸນແລ້ວເດີ. ອາຈານຊິເວົ້ານິທານສູ່ຟັງ. ຢູ່ໃນເມືອງສາວັດຖີມີຍິງເຂັນໃຈຜູ້ໜຶ່ງນະ ເປັນມິດສາທິດຖີ. ລາວບໍ່ຮູ້ເຮັດບຸນເຮັດກຸສົນເນາະ. ບາດນີ້ມື້ໜຶ່ງໝູ່ລາວກໍເຮັດບຸນ, ເຮັດບຸນແລ້ວມົນພະສາລີບຸດມາ ເປັນຄະນະສົງໝູ່ໃຫຍ່. ລາວກໍມາ ໝູ່ລາວກໍຄິດວ່າມີແນວກິນ ລາວກໍຊິໄປກິນເນາະ. ບັດໄປຫາແລ້ວໝູ່ວ່າ ນິມົນພະຄຸນເຈົ້າ ໃຫ້ໝູ່ຂອງຂ້ານ້ອຍກາບແດ່ເນາະ. ເຊີນໝູ່ມາ ເຊີນໝູ່ມາ. ໝູ່ບໍ່ຮູ້ກາບບໍ່ຮູ້ໄຫວ້ ກາບບໍ່ເປັນ ນົບບໍ່ເປັນ. ມາໄດ້ກາບສະຫາຍສ່ຽວ ກາບ ກາບສ່ຽວ ກາບ ກາບບໍ່ເປັນ ຈົນເຂົາຂົ່ມຫົວນີ້ ກາບແນວນີ້ ຂົ່ມຫົວລົງ ເອົາຫົວຈ້ຳພື້ນ ເອົາຫົວຈ້ຳພື້ນ. ເບິ່ງ ເຮົາກາບເປັນບໍ່? ກາບເບິ່ງ ເບິດທຸກຄົນນົບເບິ່ງ. ກາບ ກາບຫົວຈ້ຳພື້ນ ຫົວຈ້ຳພື້ນໄດ໋ ຫົວຈ້ຳພື້ນໄດ໋. ບໍ່ເຫັນເຮັດປອກໆຄືຜັກລາບ ຖ້າເຮັດຈັ່ງຊີ້ແມ່ນຜັກລາບເດີ. ຫົວນີ້ກາບຫົວຈ້ຳພື້ນ. ລາວກາບນີ້ ໝູ່ນີ້ຂົ່ມຫົວລາວລົງ ກາບຈ້ຳພື້ນ. ລາວກໍລຸກຂຶ້ນ ລາວວ່າ ໂອ້ຍ ເຮົາກາບບໍ່ເປັນ ອາຍໝູ່. ໝູ່ແລ້ວຢູ່ໃນພຸດທະສາສະໜາເຮັດບຸນ ເຮົາແລະນອກພຸດທະສາສະໜາ ເປັນສາສະໜາອື່ນ ຢ້ານພໍ່ແມ່ເຮົາຊິຕິຕຽນ ພີ່ນ້ອງເຮົາຊິຕິຕຽນເນາະ. ເມືອດອກ ກໍເລີຍເມືອ ເມືອເດີໝູ່ ແລ້ວກໍເມືອ ເມືອເຮືອນ. ຢູ່ບໍ່ດົນບໍ່ນານ ລາວເບິດບຸນ ລາວເບິດບຸນເປັນຄົນ ລາວຕາຍ. ຕາຍແລ້ວກໍໄປເກີດເປັນເປດ. ແມ່ອອກນີ້ຕາຍໄປເກີດເປັນເປດນະ. ລາວຍັງເປັນສາວໄດ໋ ແຕ່ວ່າລາວຕາຍ. ເຮົາບໍ່ແມ່ນວ່າເຖົ້າແກ່ແລ້ວຊິຕາຍໄດ໋. ບາງຄົນນີ້ກໍປະມານ 10 20 ປີນັ້ນກໍຕາຍ 30 ປີແລ້ວກໍຕາຍ. ບາງຄົນກໍ 100 ປີຈຶ່ງຕາຍເນາະ. ມັນບໍ່ໄດ້ກ່ຽວກັບອາຍຸ ຄົນຊິຕາຍໄວຕາຍຊ້າ. ມັນຢູ່ທີ່ວ່າກຳມາຕັດຮອນ. ເຮົາເຄີຍເຮັດບາບເຮັດກຳ ເຄີຍຂ້າສັດມານະ ແລະກຳໂຕນັ້ນມາຕັດຮອນວ່າ ເບິດອາຍຸເຈົ້າແລ້ວເດີ ຕາຍຊະ ຕາຍຊະດີກວ່າຢູ່ ແມ່ນບໍ່? ຍິນບໍ່? ຖ້າເຮົາເກີດມາບໍ່ເຮັດບຸນບໍ່ເຮັດກຸສົນນະ ຕາຍຊະດີກວ່າຢູ່ແຫຼະເນາະ ແມ່ນບໍ່ລະ? ຢູ່ແລ້ວບໍ່ເຮັດບຸນບໍ່ເຮັດກຸສົນນະ ຕາຍດີກວ່າ ແມ່ນບໍ່? ຕາຍໄປນີ້ ບັດນີ້ນະ ຕາຍແລ້ວໄປເກີດເປັນເປດ. ນາງນີ້ຕາຍໄປເກີດເປັນເປດ ມາແລ້ວມານຶກເຖິງ ເປັນຫຍັງເຮົາຈຶ່ງມາເປັນເປດ ຫິວໂຫຍ ບໍ່ມີແນວຢູ່ແນວກິນ. ຄິດເບິ່ງນະ ພີ່ນ້ອງເຮັດບຸນກໍບໍ່ມີ ພີ່ນ້ອງເຮັດບຸນເຮັດກຸສົນລະບໍ່ມີ ກໍເລີຍເຮົາຊິໄປອາໄສຜູ້ໃດເນາະ? ເພາະວ່າຢູ່ເມືອງເປດ ເມືອງຜີ ເມືອງເທວະບຸດເທວະດາ ບໍ່ມີບ່ອນເຮັດໄຮ່ໄຖນາ ບໍ່ມີບ່ອນທຳມາຄ້າຂາຍ ມີແຕ່ອາໄສສ່ວນບຸນນະ ຈຶ່ງມີຊີວິດຢູ່. ບໍ່ມີສ່ວນບຸນກໍເປັນສັດທີ່ຫິວໂຫຍເນາະ. ເມື່ອນັ້ນນີ້ນາງເປດກໍ ໂອ້ຍ ເຮົາບໍ່ໄດ້ລົງນະລົກ ຄອບຄົວເຮົາ ພີ່ນ້ອງເຮົາ ມີແຕ່ເປັນມິດສາທິດຖີ ບໍ່ເຊື່ອບຸນເຊື່ອກຸສົນ ບໍ່ເຊື່ອກຳ ບໍ່ເຊື່ອຜົນກຳເນາະ. ສະນັ້ນ ເຮົາຊິໄປຂໍບຸນນຳໃຜນໍ? ໂອ້ຍ ນຶກເຖິງແຫຼະ ໄປຂໍບຸນນຳພະສາລີບຸດແຫຼະ ເພາະເຮົາໄດ້ກາບໄຫວ້ເພິ່ນນີ້ສາມຄັ້ງ ກາບໄຫວ້ນີ້ສາມຈົບຫັ້ນນະ ເຮົາຈຶ່ງໄດ້ມາເກີດເປັນເປດ. ຖ້າເຮົາບໍ່ໄດ້ກາບ ໂອ້ຍ ລົງນະລົກພຸ້ນນະ ພຸ້ນເດ້. ພຽງແຕ່ກາບຊື່ໆ ຍັງໄດ້ບຸນປານນັ້ນ. ກາບນີ້ເອີ້ນວ່າກາບບໍ່ເປັນ ຍັງໄດ້ເປັນເປດເນາະ ເປັນເປດ. ບາດນີ້ ເມື່ອນັ້ນນະນະ ຖ້າລາວບໍ່ກາບນະ ລາວບໍ່ກາບບໍ່ໄຫວ້ ລາວລົງນະລົກພຸ້ນໃດ໋ເນາະ ແມ່ອອກນີ້ນະ. ເມື່ອນັ້ນນີ້ນະ ພະສາລີບຸດກໍນັ່ງສະມາທິ ກຳລັງຊິອອກແຕ່ນິໂລທະສະມາບັດເນາະ. ນາງເປດມາຫາ ນາງເປດມາຫາ ມາກໍຖ້າຢູ່ຫັ້ນແຫຼະ ນາງເປດຫາ ນີ້ ພະຄືກັນ ເພິ່ນນັ່ງສະມາທິນີ້ ເປດຈະຫາໄດ້ບໍ່ ຍ່າງຄອກໆແຄກໆໄດ້ນີ້ເນາະ. ຊິມາຫຍອກກັນໃນພະ ໂອ້ຍ ເປດມາແລ້ວມາຫຍອກກັນບໍ່ໄດ້ເນາະ ບໍ່ໄດ້ບຸນນະ. ວ່າຜີເປດຊິຫຼອກອີ່ຫຼີຈັກໜ້ອຍນະເນາະ. ບາດນີ້ນະ ເປດມາຫາເນາະ ພະສາລີບຸດອອກແຕ່ສະມາທິປຶບນີ້ ນາງເປດມາກາບ ຂ້າແດ່ພະຄຸນເຈົ້າພະສາລີບຸດ ຂ້ານ້ອຍນີ້ທຸກຈົນເນາະ ຂ້ານ້ອຍເປັນເປດ ເຈົ້າຢູ່ໃສ? ນີ້ຢູ່ເມືອງສາວັດຖີນີ້ ຂ້ານ້ອຍເຄີຍກາບພະຄຸນເຈົ້າຢູ່ເທື່ອໜຶ່ງ ກາບສາມຄັ້ງ ຂ້ານ້ອຍກໍບໍ່ຮູ້ຊິໄດ້ນຶກເຖິງໃຜ. ກາບນີ້ບໍ່ຮູ້ໄດ້ນຶກເຖິງໃຜ ບໍ່ຮູ້ນຶກເຖິງພະພຸດ ພະທຳ ພະສົງ ພຽງແຕ່ກາບຊື່ໆ ໝູ່ຄົມຫົວໃຫ້ກາບຫັ້ນນະເນາະ. ຖ້າຂ້ານ້ອຍບໍ່ກາບ ຂ້ານ້ອຍລົງນະລົກແຫຼະ. ອາດຕະມາຊິເຮັດບຸນໃຫ້ເດີ ອາດຕະມາຊິເຮັດບຸນໃຫ້. ເປດກໍດີໃຈແລ້ວ ຖ້າຢູ່ນັ້ນລະ ຖ້າຢູ່ປ່າຫັ້ນນະເນາະ. ບາດນີ້ພະສາລີບຸດກໍໄປບິນທະບາດ ບິນທະບາດມາ ໄດ້ບິນທະບາດແລ້ວເນາະ. ແຕ່ກ່ອນນີ້ອາຈານເພິ່ນຈະໄປບິນທະບາດເນາະ ເນຍ ຖ້າບໍ່ມີໝູ່ຄະນະແບບນີ້ ມາຟັງທຳແບບນີ້ ເພິ່ນກໍຈະໄປບິນທະບາດ. ແບບນີ້ແຫຼະດີ ເຮົາໄດ້ຟັງທຳ ຟັງທຳໄດ້ບຸນໃຫຍ່. ພະສາລີບຸດກໍບິນທະບາດໄປ ໄດ້ເຂົ້ານະ ພໍໄດ້ສັນ ບໍ່ໄດ້ຫຼາຍ ກໍແບ່ງອາຫານນີ້ນະ ເຂົ້າຄຳໜຶ່ງໃຫ້ໝູ່ຊີ້ ພະໂມກຄັນລາ ແບ່ງໃຫ້ພະໂມກຄັນລາຄຳໜຶ່ງ ນ້ຳຂວດໜຶ່ງນະ ຜ້າຜືນໜຶ່ງ ຜ້ານີ້ນະ ຜ້າທີ່ເກັບໃນນະ ເກັບໃນກອງຟອນຫັ້ນແຫຼະ ມາກໍຖວາຍໝູ່ຜ້າຜືນໜຶ່ງ ພໍໄດ້ເຊັດມືຊີ້ນະ. ເມື່ອນັ້ນເນາະ ເມື່ອຖວາຍພະແລ້ວເນາະ ເມື່ອຖວາຍພະໂມກຄັນລາປຶບແລ້ວນະ ລາວກໍວ່າ ຂໍສ່ວນບຸນສ່ວນກຸສົນນີ້ ຈົ່ງໄປເຖິງນາງເປດ ຂໍໃຫ້ນາງເປດຈົ່ງມີຄວາມສຸກ. ນາງເປດແວບເປັນເທວະດາໂລດໃດ ເປັນເທວະດາຢູ່ບ່ອນຫັ້ນເລີຍ ຢູ່ບ່ອນຕໍ່ໜ້າເລີຍ. ຂອບອົກຂອບໃຈພະສາລີບຸດ ໄປເມືອງຟ້າ ໄປຢູ່ບົນສະຫວັນເນາະ ມີນີ້ ມີບໍລິວານອີກເນາະ ມີບໍລິວານ ມີປາສາດ ມີຜ້າທິບ ມີນ້ຳດື່ມນ້ຳໃຊ້ສະອາດເດີ. ບາດນີ້ພະໂມກຄັນລາເດ້ນີ້ ພະໂມກຄັນລານີ້ໄປສະຫວັນ ເພິ່ນໄປສະຫວັນນະ ໄປເຫັນປາສາດເກີດຂຶ້ນໃໝ່ ເພິ່ນເຂົ້າໄປຫາໂລດນະ ເພິ່ນກໍເລີຍຖາມນະ ນາງຟ້າ ເທພະນາງຟ້າ ເຈົ້າເຮັດບຸນຫຍັງມາເນາະ? ຢາກເປັນບໍ່ລະນາງຟ້ານະ? ຮະ? ຢາກເປັນນາງຟ້າ ຫຼືຢາກເປັນນາງເປດ? ຮະ? ທາງນັ້ນນະ ຢາກເປັນນາງຟ້າ ຫຼືຢາກເປັນນາງເປດ? ຢາກເປັນນາງຟ້າຕ້ອງເຮັດບຸນ. ຖ້າຢາກເປັນນາງເປດຫັ້ນນະ ຈົ່ມຫຼາຍໆເດີ ຈົ່ມຫຼາຍຫັ້ນເປັນນາງເປດ. ຢ່າຊິຈົ່ມຫຼາຍ ຈົ່ມຫັ້ນຈົ່ມມົນຫັ້ນໄດ້ເປັນເທວະດາ. ຖ້າຊິຈົ່ມ ຈົ່ມມົນເດີ ມາຮຽນມົນນຳອາຈານ ເພິ່ນກໍມາຮຽນນຳອາຈານ ເພິ່ນກໍຊິຈົ່ມມົນເປັນເດ້ເນາະ ເນາະ. ຮະ? ເອົາ ຟັງເດີ ບັດນີ້ເດີ ບໍ່ຮ້າຍບໍ່ຈົ່ມເດ້ ຊິເປັນເປດເດີ ເປັນເປດໄດ້ເນາະ. ບາດນີ້ໃນເມື່ອນັ້ນນະ ພະໂມກຄັນລາຖາມ ລາວຢູ່ບົນສະຫວັນພຸ້ນໃດ ລາວຢູ່ບົນສະຫວັນພຸ້ນ ພະໂມກຄັນລາຖາມ ນາງຟ້າ ເຈົ້າເຮັດບຸນຫຍັງມາ? ເຈົ້າຄືມີປາສາດ ຄືມີນ້ຳໃສສະອາດ ມີນ້ຳຕົກເທິງອາກາດ ນ້ຳກິນນ້ຳໃຊ້ສະດວກສະບາຍ ໃສບໍລິສຸດ. ເຈົ້າຄືມີຜ້າງາມແທ້ນະ ຜ້າເຈົ້າຄືຫຼາຍແທ້ ຈັ່ງຊີ້. ເຈົ້າຄືມີອາຫານທິບເນາະ ອາຫານທິບເຈົ້າຄືມາໂອລານແທ້ເນາະ. ຂ້ານ້ອຍນະອາຍ ຂ້າແດ່ພະຄຸນເຈົ້າພະໂມກຄັນລາ ຂ້ານ້ອຍນີ້ເຮັດບຸນເອງກໍບໍ່ໄດ້ເຮັດ. ຂ້ານ້ອຍນີ້ເກີດໃນຕະກຸນມິດສາທິດຖິ ບໍ່ເຊື່ອບຸນເຊື່ອກຳ ບໍ່ເຊື່ອຜົນຂອງກຳ ແຕ່ເປັນມະນຸດບໍ່ເຄີຍເຮັດບຸນເລີຍ. ແຕ່ວ່າເມື່ອຂ້ານ້ອຍຊິຕາຍ ຂ້ານ້ອຍໄດ້ໄປກາບພະສາລີບຸດ ຂ້ານ້ອຍລະມາເກີດເປັນເປດ ແລ້ວຂ້ານ້ອຍໄປຂໍບຸນອີກເນາະ ຄືໄປຂໍບຸນອີກ ຂໍບຸນນຳພະສາລີບຸດ ພະສາລີບຸດກໍເຮັດບຸນໃຫ້ ດ້ວຍອານິສົງທານເຂົ້າຄຳໜຶ່ງ ທານເຂົ້າຄຳໜຶ່ງເດີ. ຂ້ານ້ອຍນີ້ມີອາຫານທິບອັນໂອລານອັນແຊບເນາະ ອັນເຂົ້າອາຫານຂອງພະລາຊາພະເຈົ້າກາສີທີ່ວ່າທໍ່ຂ້ານ້ອຍນີ້ບໍ່ມີ ຂອງຂ້ານ້ອຍນີ້ປະເສີດກວ່າ ເພາະວ່າເປັນອາຫານທິບ ມີເຂົ້ານ້ຳໂພຊະນາອາຫານອັນສະດວກສະບາຍ ອັນໂອລານ ສ່ຳຊິກິນບໍ່ເບິດເນາະ. ບາດນີ້ດ້ວຍອານິສົງທີ່ຖວາຍນ້ຳ ນ້ຳນີ້ຢ່າໄປຢາດຖິ້ມນີ້ ບໍ່ມີປະໂຫຍດອີ່ຫຍັງ ມາຢາດລົງທ້ອງອາຈານນີ້ ຊິບໍ່ດີກວ່າບໍ່ເນາະ ຈະໄດ້ບຸນຫັ້ນນະ ນ້ຳດີໆຫັ້ນນະເນາະ. ບາດນີ້ນີ້ເຮົາອຸທິດສ່ວນບຸນຊື່ໆ ອຸທິດສ່ວນບຸນສ່ວນກຸສົນນີ້ນະເນາະ. ລາວວ່ານາງຟ້ານະວ່າ ດ້ວຍການຖວາຍນ້ຳຈອກໜຶ່ງເນາະ ຂ້ານ້ອຍມີນ້ຳກິນນ້ຳໃຊ້ສະດວກສະບາຍ ມີສາວ່າຍນ້ຳ ມີນ້ຳຕົກລົງມາ ຄິດເບິ່ງ ຄິດເຫັນພາບງາມບໍ່? ນ້ຳຕົກລົງມາໃສ່ໜອງສາ ລາວກໍລອຍຫຼິ້ນ ລາວກໍມີບໍລິວານລາວລອຍຫຼິ້ນ. ອັນນີ້ອານິສົງໂດຍການຖວາຍນ້ຳດື່ມນ້ຳໃຊ້ເດີ ເຫັນບໍ່? ແຕ່ເຮົາຢາດນ້ຳຖິ້ມໃຫ້ມັນບໍ່ໄດ້ບຸນເດ້ ມັນບໍ່ໄດ້ບຸນ. ເຮົາທານເຂົ້າ ເຮົາກັນໄປໃສ່ປ່າຊ້ານັ້ນນະ ໄປໄວ້ປ່າຊ້າ ບໍ່ໄດ້ບຸນ. ພໍ່ເອີຍແມ່ເອີຍ ມາກິນເດີ ໝົດແລ້ວຕໍ່ກ່ອນນະ ໝົດແລ້ວກ່ອນນະ ມັນບູດມັນເນົ່າ. ພວກຜີເປດ ພວກບູດພວກເນົ່າມາສູບເອົາໄອມັນຫັ້ນໄດ້ກິນຢູ່ ກິນແລ້ວກໍເປັນເປດຄືເກົ່າ ຢາກຊະບໍ່ລະ ພວກນັ້ນນະ ມັນບໍ່ໄດ້ພົ້ນທຸກ. ຖ້າເຮົາໃຫ້ທານນີ້ພົ້ນທຸກ ໃຫ້ ໃຫ້ທານນີ້ ໃຫ້ທານໃຫ້ຄູບາອາຈານໃຫ້ພົ້ນທຸກ ພີ່ນ້ອງເຮົາລະພົ້ນທຸກເບິດ ຈັ່ງຊັ້ນນະເດີ. ເມື່ອນັ້ນນະ ລາວເປັນຫຍັງ ພະໂມກຄັນລາຖາມວ່າ ເປັນຫຍັງຈຶ່ງໄດ້ຜ້າຜືນງາມ ຈັ່ງໃດຈຶ່ງເປັນຄົນງາມ ເຈົ້າຄືຄົນງາມແທ້ເນາະ ເຈົ້າຄືຄົນງາມແທ້ນະ. ບາດນີ້ດ້ວຍອານິສົງ ພະສາລີບຸດເພິ່ນທານຜ້າໃຫ້ຂ້ານ້ອຍນີ້ຜືນໜຶ່ງ ນີ້ຜ້າເຮົານີ້ເອົາໄປໄວ້ໃນປ່າຊ້າ. ພະຄຸນເຈົ້ານີ້ຄືຄູບາອາຈານນີ້ນະ ໄປເອົາສິ່ງເອົາຂອງຢູ່ປ່າຊ້າໄປໃຊ້ສອຍ ເພື່ອໃຫ້ພີ່ໃຫ້ນ້ອງເຮົາຫັ້ນໄດ້ບຸນ ເຂົ້າໃຈບໍ່? ຖ້າວ່ານີ້ ຜູ້ອາຈານນີ້ຊິຂໍພໍ່ຂໍແມ່ກໍໄດ້ ຂໍຍາດໂຍມກໍໄດ້ ແຕ່ວ່າຢາກໃຫ້ພວກພີ່ນ້ອງເຮົານີ້ໄດ້ບຸນ ເຂົ້າໄປປ່າຊ້ານີ້ກໍໄປເອົາຜ້າເພິ່ນມາໃຊ້ເນາະ. ເຫັນບໍ່ ບາງຄົນບໍ່ມີຜ້າບໍ່ມີຂວັນ ເພາະບໍ່ໄດ້ເຄີຍທານ ບໍ່ມີເຮືອນບໍ່ມີຊານ ເພາະບໍ່ໄດ້ເຄີຍທານ ບໍ່ເຄີຍທານເຮືອນ ບໍ່ເຄີຍທານກຸຕິວິຫານ ຈັ່ງຊີ້ນະ. ບາດນີ້ດ້ວຍອານິສົງທີ່ຖວາຍຜ້ານັ້ນ ນາງຜ້າລາວວ່າ ຜ້າຂອງພະເຈົ້າກາສີ ທີ່ວ່າຫຼາຍ ທີ່ວ່າລະອຽດອ່ອນ ສູ້ຜ້າຂ້ານ້ອຍບໍ່ໄດ້ ຂ້າແຕ່ພະຄຸນເຈົ້າໂມກຄັນລາ ພະຄຸນເຈົ້າພະໂມກຄັນລານີ້ລົງໄປເມືອງມະນຸດ ໄປບອກພວກມະນຸດແດ່ ໃຫ້ພີ່ນ້ອງຂອງຂ້ານ້ອຍນີ້ເຮັດບຸນ ເຮັດບຸນເຮັດກຸສົນ ໃຫ້ຮູ້ໃຫ້ທານ ໃຫ້ທານເຂົ້ານ້ຳໂພຊະນະອາຫານ ທີ່ຢູ່ອາໄສ ຢາຮັກສາໂລກ ນີ້ເດີ. ການໃຫ້ທານນີ້ ຜ້ານີ້ນະ ໃຫ້ທານຜ້າທານແພ ຜ້າເຮົາໃຊ້ນີ້ແຫຼະ. ຖ້າເຮົາ ໂອ້ຍ ໃຫ້ທານແລ້ວຢາກເອົາຄືນຈັ່ງຊີ້ນະ ທານບໍ່ໄດ້ ອັນນິມົນຢຽບໃຫ້ຂ້ານ້ອຍແດ່ ທໍ່ນີ້ ເຮົາເກີດຊາດໃດພົບໃດກໍມີພົມຢຽບເນາະ ເດີ. ບໍ່ ທານນີ້ບໍ່ແມ່ນນ້ອຍ ເພິ່ນວ່າຈັ່ງຊັ້ນນະ. ກໍໂດຍອານິສົງການຖວາຍຜ້ານີ້ນະ ເກີດຊາດໃດພົບໃດເຮົາຊິເປັນຄົນງາມ ຢາກບໍ່ລະເປັນຄົນງາມ? ຢາກເປັນຄົນງາມໃຫ້ທານຜ້າ ຮັກສາສິນເດີ. ຢາກມີເຂົ້າປາອາຫານ ສະດວກສະບາຍ ບໍ່ອຶດກິນບໍ່ອຶດໃຊ້ ໃຫ້ທານເຂົ້ານ້ຳໂພຊະນະອາຫານເນາະ ບໍ່ໄປໄວ້ຢູ່ປ່າຊ້າຫັ້ນນະ. ຖ້າເຮົາໄວ້ປ່າຊ້ານີ້ ເຮົາກໍບໍ່ໄດ້ ພີ່ນ້ອງກໍບໍ່ໄດ້ ຊິເຮັດໄປອີ່ຫຍັງ? ເໝືອນຄວາຍອາບນ້ຳເນາະ ວ່າອາບໃຫ້ມັນສະອາດ ແຮ່ງເປື້ອນຂີ້ຕົມຊ້ຳ ແມ່ນບໍ່? ບໍ່ອາບດີກວ່າເນາະ. ເຮົາຄືກັນນະ ບໍ່ເຮັດບຸນດີກວ່າ ບໍ່ເຮັດໃຫ້ພໍ່ໃຫ້ແມ່ດີກວ່າ ເຮັດບໍ່ໄດ້ຫັ້ນນະ. ຕ້ອງເຮັດໃຫ້ໄດ້ ໃຫ້ມັນໄດ້ ຍິນບໍ່? ການຖວາຍຜ້ານີ້ຈະເຮັດໃຫ້ເປັນຄົນງາມ, ການຖວາຍເຂົ້ານ້ຳໂພຊະນະອາຫານຈະເຮັດໃຫ້ເຮົາບໍ່ອຶດກິນບໍ່ອຶດໃຊ້, ການຖວາຍເສນາສະນະທີ່ຢູ່ອາໄສນະ ເສນາສະນະທີ່ຢູ່ອາໄສເຮັດຈັ່ງໃດນະ? ຄືກຸຕິວິຫານ ວັດວາອາຮາມ ເຮົາຈະບໍ່ອຶດບ່ອນຢູ່, ເກີດຊາດໃດກໍມີປາສາດລາຊະມົນທຽນ ເປັນເຈົ້າເປັນນາຍ ເປັນພະຍາລາຊາເດີ. ການໃຫ້ທານຢາຮັກສາໂລກ ເຮົາຊິບໍ່ເຈັບອອດໆແອດໆເນາະ, ບໍ່ເຈັບແຂ້ງບໍ່ເຈັບຂາ ເພາະວ່າເຮົາເຄີຍໃຫ້ທານ. ກຳທີ່ເຮົາເຄີຍຂ້າສັດນີ້ ເຮົານີ້ຫຼາຍຊາດຜ່ານມາເຮົາເຄີຍຂ້າສັດ, ບັດເຮົາໃຫ້ທານຢາ ກຳໂຕນີ້ ທານຢາມັນໄປຕັດຮອນກຳເກົ່າຫັ້ນລົງເນາະ ຈັ່ງຊັ້ນນະ. ເຮັດບຸນນີ້ນະເພື່ອໜີບາບ ເຂົ້າໃຈບໍ່? ເຮົາເຮັດບາບຫຼາຍ ຂ້າສັດຈັກໂຕ ນັບບໍ່ໄດ້ແມ່ນບໍ່? ຂ້າລັກຊັບ ປະພຶດຜິດໃນກາມ ຂີ້ຕົວະ ດື່ມນ້ຳເມົາ. ຖ້າເຮົາບໍ່ໄດ້ເຮັດເປັນປະຈຳ ເຮົາເຮັດບຸນ ຖືພະພຸດ ພະທຳ ພະສົງ ເຮົາກໍໜີບາບໄດ້ແລ້ວ, ໜີບາບແລ້ວໄປສະຫວັນ ໄປນິບພານເລີຍ ຈັ່ງຊັ້ນນະ. ແລະໃຫ້ພວກເຮົານີ້ຕັ້ງໃຈເຮັດບຸນເຮັດກຸສົນເດີ. ບາດນີ້ບໍ່ເຮັດ ອັນນັ້ນວ່າ ແບບວ່າ ຂ້ອຍເຄີຍເຮັດມາຈັ່ງຊີ້ ຈັ່ງຊີ້ນະ ກໍເຄີຍບໍ່ໄດ້ຈັ່ງຊີ້ເນາະ. ເອົາບໍ່ລະ? ຂ້ອຍເຄີຍເຮັດບຸນແບບນີ້ ຍ່າເອີຍ ເຄີຍເຮັດແບບນີ້ ແຕ່ເຈົ້າກໍເຮັດບໍ່ໄດ້ ອຸທິດໃຫ້ພໍ່ໃຫ້ແມ່ບໍ່ໄດ້. ເອົາບໍ່ລະ? ເຮັດເບິ່ງໝົດງົວເບິດຄວາຍ ບາງບ້ານເຂົາຂ້າງົວຂ້າຄວາຍ ບໍ່ໄດ້ເຮັດນຳພໍ່ນຳແມ່ເຂົາ ມີແຕ່ຜີປອບໄດ້ກິນເນາະ. ຜີປອບງົວ ຜີປອບຄວາຍໄດ້ກິນ ເຂົ້າໃຈບໍ່? ເມື່ອຍກິນຄວາຍກິນງົວ ແລ້ວກໍກິນຄົນເດ້ບາດນີ້ ແມ່ນບໍ່? ເດີ ຈັ່ງຊັ້ນນະ. ອັນນີ້ເນາະ ອັນນີ້ນະ ເຮົາເຄີຍເຮັດມານີ້ ເຮັດມາບໍ່ຖືກບໍ່ຕ້ອງ ປ່ຽນເນາະ ໃຫ້ເປັນຄົນໃນເມືອງໄດ້ບາດນີ້ເນາະ. ເປັນຄົນໃນເມືອງ ເກີດຊາດໜ້ານີ້ກໍ ໂອ້ຍ ນຳເປັນຄົນງາມ ບໍ່ອຶດກິນບໍ່ອຶດໃຊ້. ຈັ່ງຊັ້ນໃຫ້ຕັ້ງໃຈເຮັດບຸນເຮັດກຸສົນເດີ ຄູບາອາຈານຜ່ານໄປຜ່ານມາເຮັດບຸນເຮັດກຸສົນ. ນາງຟ້ານີ້ເພິ່ນຍັງບອກພີ່ບອກນ້ອງເພິ່ນເຮັດບຸນເຮັດກຸສົນ ແລະພະໂມກຄັນລາ ແລະລູກສິດຂອງເພິ່ນນີ້ມາສືບໆຕໍ່ໆກັນມາ ອາຈານກໍເວົ້າສູ່ຟັງ ຈາກພະໄຕປິດົກໃຫ້ເວົ້າໃຫ້ຟັງເດີ. ເອົາ ເວົ້າມານີ້ກໍສົມຄວນແກ່ເວລາ ຂໍໃຫ້ພວກເຮົາທຸກຄົນຈົ່ງໄດ້ບຸນໄດ້ກຸສົນນຳພໍ່ແມ່ຄູບາອາຈານ ອະນຸໂມທະນາເດີ ອະນຸໂມທະນານຳພໍ່ແມ່ຄູບາອາຈານທຸກຮູບທຸກນາມເດີ. ເອົາ ສາທຸພ້ອມກັນທີ່ເພິ່ນມາ ສາທຸ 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 ອະນຸໂມທະນາ. ດ້ວຍອານຸພາບຂອງພະພຸດທະເຈົ້າແສນໂກດ ພະອົງໃນອານຸພາບພະທຳ ແລະ ພະສົງ ຈົ່ງມາປົກປ້ອງຄຸ້ມ